ເມືອງຫາດຊາຍຟອງຈະສູ້ຊົນໃຫ້ເສດຖະກິດມີການຂະຫຍາຍຕົວໝັ້ນທ່ຽງ, ລວມຍອດຜະລິດຕະພັນພາຍໃນເພີ່ມຂຶ້ນ 4,000 ກວ່າຕື້ກີບ, ສະເລ່ຍລາຍຮັບຕໍ່ຫົວຄົນຕໍ່ປີບໍ່ໃຫ້ຫຼຸດ 45 ລ້ານກີບ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຫາດຊາຍຟອງຄັ້ງທີ 8 ປິດລົງດ້ວຍຜົນສຳເລັດ ໃນຕອນເຊົ້າວັນທີ 25 ເມສາ 2025 ພາຍຫຼັງທີ່ດຳເນີນມາແຕ່ວັນທີ 24 ເມສາ ພາຍໃຕ້ການເປັນປະທານຂອງສະຫາຍ ບຸນເພັງ ສີນະວົງພອນ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງເມືອງຫາດຊາຍຟອງ. ເປັນກຽດເຂົ້າຮ່ວມມີສະຫາຍປະລິນຍາເອກ ສົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີການນຳຂອງນະຄອນຫຼວງວຽງຈັນ, ເມືອງອ້ອມຂ້າງ ແລະ ຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມໄດ້ຮັບຮອງເອົາບົດລາຍງານການເມືອງ ໂດຍຈະສຸມໃສ່ພັດທະນາເມືອງຫາດຊາຍຟອງໃຫ້ສົມກັບເປັນເມືອງດ່ານໜ້າຂອງນະຄອນຫຼວງວຽງຈັນ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ລະບົບການຈັດຕັ້ງແຕ່ລະຂັ້ນມີຄວາມເຂັ້ມແຂງ ແລະ ຮັບປະກັນຄວາມໝັ້ນຄົງທາງດ້ານການເມືອງ, ປາກົດການຫຍໍ້ທໍ້ໄດ້ຮັບການແກ້ໄຂ ແລະ ມີການຫັນປ່ຽນຢ່າງຈະແຈ້ງ, ເຮັດໃຫ້ເມືອງມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ຈະສ້າງໃຫ້ເປັນເມືອງທີ່ມີຄວາມເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ, ຮັກສາບົດບາດເປັນໃຈກາງທາງດ້ານເສດຖະກິດນຳໜ້າ ແລະ ຊ່ວຍດູນໃຫ້ນະຄອນຫຼວງວຽງຈັນມີເສດຖະກິດຂະຫຍາຍຕົວຕາມທິດຍືນຍົງ, ໂຄງປະກອບດ້ານອຸດສາຫະກຳ, ຫັດຖະກຳປຸງແຕ່ງ, ການຄ້າ ແລະ ການບໍລິການເພີ່ມຂຶ້ນຢ່າງຕໍ່ເນື່ອງ. ມູນຄ່າລວມຍອດຜະລິດຕະພັນພາຍໃນບັນລຸ 4,000 ກວ່າຕື້ກີບ ຫຼື ເພີ່ມຂຶ້ນ 3 ຫາ 5 ສ່ວນຮ້ອຍ, ສະເລ່ຍລາຍຮັບຕໍ່ຫົວຄົນໃຫ້ໄດ້ 45 ລ້ານກີບຕໍ່ຄົນຕໍ່ປີ. ປະຊາຊົນດຳລົງຊີວິດດ້ວຍຄວາມຜາສຸກ, ຢູ່ດີກິນດີ, ເສດຖະກິດຕະຫຼາດຕາມທິດສັງຄົມນິຍົມ, ພື້ນຖານໂຄງລ່າງໄດ້ຮັບການພັດທະນາ, ເສັ້ນທາງຮ່ອມຢູ່ພາຍໃນເມືອງໄດ້ປູຢາງ, ປູເປຕົງ ກວມເອົາ 32.29 ສ່ວນຮ້ອຍ, ສະຖານທີ່ປຸກສ້າງອາຄານຕ່າງໆ ຫັນສູ່ລະບຽບການຄຸ້ມຄອງຜັງເມືອງ, ເປັນພື້ນທີ່ຕົວຢ່າງຂອງການອະນຸລັກສິ່ງແວດລ້ອມຕາມທິດຍືນຍົງ, ເປັນເມືອງສີຂຽວ ແລະ ເປັນເມືອງສະອາດຂອງອາຊຽນ, ພັດທະນາຊັບພະຍາກອນມະນຸດທາງດ້ານປະລິມານ ແລະ ຄຸນນະພາບ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ເພີ່ມຂຶ້ນ 80 ສ່ວນຮ້ອຍຂຶ້ນໄປ, ສ້າງໃຫ້ເປັນໃຈກາງທາງດ້ານການສຶກສາ, ວິທະຍາສາດເຕັກໂນໂລຊີ, ການບໍລິການ, ການສື່ສານ ຫັນໄປສູ່ແບບທັນສະໄໝ ແລະ ເສີມຂະຫຍາຍສາຍພົວພັນກັບບັນດາເມືອງແຮກສ່ຽວຂອງປະເທດເພື່ອນມິດ ໃຫ້ມີບາດລ້ຽວຫັນປ່ຽນໃໝ່ຂຶ້ນເທື່ອລະກ້າວ. ກອງປະຊຸມໄດ້ເປັນປະຊາມະຕິເລືອກຄະນະບໍລິຫານງານພັກຊຸດໃໝ່ເຈັດສະຫາຍ, ໂດຍແມ່ນສະຫາຍ ບຸນເພັງ ສີນະວົງພອນ ເປັນເລຂາຄະນະພັກເມືອງ, ສະຫາຍ ບົວໄຊ ລຸນນະວົງສາ ເປັນປະທານຄະນະກວດກາພັກເມືອງ ເພື່ອສືບຕໍ່ຊີ້ນຳນຳພາວຽກງານໃຫ້ສຳເລັດຕາມຄາດໝາຍທີ່ວາງໄວ້ ແລະ ປະຊາມະຕິເລືອກຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າໄປຮ່ວມກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ມີ 20 ສະຫາຍ, ຍິງສອງສະຫາຍ ແລະ ຜູ້ແທນສຳຮອງສອງສະຫາຍ. ສະຫັດສະຫວັດດ້ານການພັດທະນາ ທີ່ກະຊວງສຶກສາທິການ ແລະ ພົບການເມືອງ.